ເຂົ້າສູ່ການຮຽນການສອນ ວິຊາຄະນິດສາດ ຊັ້ນ ມ.6 ເວົ້າກ່ຽວກັບສອງເສັ້ນສື່ໄຂວ້ກັນ ແລະກະສອງເສັ້ນສື່ຂະໜານກັນ. ຄັນວ່າຢູ່ ສປປ ລາວ ເຮົາຈະເປັນຊັ້ນ ມ.7 ບົດທີ 29 ເລຂາກາງຫາວ. ຂັ້ນຕອນທຳອິດ ອາຈານເພິ່ນກະຂຽນໃສ່ກະດານສາກ່ອນ, ຫຼັງຈາກນັ້ນກະໄດ້ເອົາກິດຈະກຳມາໃຫ້ນັກຮຽນເຮັດ ເພາະວ່າຊົ່ວໂມງນີ້ເປັນຊົ່ວໂມງຝຶກແອບ. ເປັນການຫຼິ້ນເກມ. ອາຈານເພິ່ນເລືອກໃສ່ກາຊິໂອ ເພື່ອຈົກສະຫຼາກເອົາລາຍຊື່ນັກຮຽນ ຖືກລຳດັບໃດ ນັກຮຽນຜູ້ນັ້ນຈະໄດ້ຂຶ້ນຕອບຄຳຖາມຂອງຄູ ຢູ່ໃນກິດຈະກຳ ລ້ຽວເຂົ້າສູ່ກິດຈະກຳຝຶກແອບ. ກຳລັງເຂົ້າສູ່ກິດຈະກຳທີໜຶ່ງ. Như vậy là mới thành một và bạn đã trải qua rất suôn sẻ đúng không? Một tràng vỗ tay cho bạn đã. ນອກຈາກທີ່ອາຈານເພິ່ນໄດ້ເອີ້ນຜູ້ນັ້ນເນາະ ຕອບບໍ່ໄດ້ ກະໝູ່ຄູ່ນັກຮຽນຢູ່ໃນກຸ່ມອື່ນ ຜູ້ຄົນອື່ນກໍສາມາດຂຶ້ນແລກປ່ຽນໄດ້. ເມື່ອນັກຮຽນໄດ້ເຮັດກິດຈະກຳທີ່ຄູໄດ້ເອົາໃຫ້ແລ້ວ ເພື່ອຈະນຳເອົາກິດຈະກຳດັ່ງກ່າວຫັ້ນ ກັບມາສະຫຼຸບເປັນນິຍາມທິດສະດີ. ທິດສະດີນີ້ເປັນທິດສະດີທີ່ຄູສະຫຼຸບໃຫ້ນັກຮຽນ. ກຳລັງແຈກເຈ້ຍກິດຈະກຳ. ຈັບສະຫຼາກເອົາຄຳຖາມ ບໍ່ໄດ້ຈົກສະຫຼາກນີ້ກໍໄດ້ເປັນ. ຫຼັງຈາກນັກຮຽນຈົກສະຫຼາກເອົາຄຳຖາມແຕ່ລະກ່ອງຫັ້ນ ປັດຈຸບັນນັກຮຽນກຳລັງຈັດຕັ້ງກິດຈະກຳຂອງໃຜລາວ. ໃນຊ່ວງນັກຮຽນເຮັດກິດຈະກຳ ຄູກໍໄດ້ເປີດເພງໃຫ້ນັກຮຽນຟັງ, ແຕ່ເພງດັ່ງກ່າວນີ້ນີ້ ຄູເລືອກເອົາສຽງເພງທີ່ສ່ອງແສງເຖິງຄວາມຮັກຂອງບ່າວສາວທີ່ວ່າຂະໜານກັນ. ຖ້າທຽບໃສ່ບົດເລກຂອງພວກເຮົາກໍຈະເປັນສອງເສັ້ນສື່ຂະໜານກັນ ຈະບໍ່ມີວັນທີ່ຈະມາພົບພໍ້ກັນ. ຄິດວ່າເອົາສຽງເພງມາໃຊ້ນີ້ ກໍເປັນອັນໜຶ່ງທີ່ວ່າດີ ບໍ່ຕ່າງຫຍັງກັບພວກເຮົາເຮັດວຽກ ແລ້ວກໍຟັງເພງໄປນຳ ມັນຈະເປັນການຜ່ອນຄາຍ ໃຫ້ນັກຮຽນບໍ່ໄດ້ຊີຣຽສກັບບົດຮຽນ. ສະແດງເປັນຮູບພາບຈຳລອງໃຫ້ນັກຮຽນເບິ່ງ. Điểm B và điểm O đều thuộc mặt phẳng này. Đó là có Y, Y là giao điểm của MN và SO thì có Y thuộc mặt phẳng này luôn, nên là nó sinh ra là PY sẽ thuộc mặt phẳng SAC. Xét mặt phẳng MNP thì ta có Y thuộc MN. ຄຳຕອບຂອງນັກຮຽນ. ຖາມອັນນີ້ ຖາມຄືວ່າມັນ ເຮົາແກ້ຖືກບໍ່ ແຕ້ມຖືກໄດ້ບໍ່ ຖືກບໍ່ແນວນີ້ ຈະຍອມຮັບບໍ່ຍອມຮັບ. ນອກຈາກອອກໄປແກ້ຢູ່ກະດານແລ້ວ ກໍຍັງສົ່ງເປັນຫຼັກຖານໃຫ້ຄູ. ຄູກວດນະ ບັດນີ້ມັນບໍ່ຖືກແມ່ນບໍ່ ຖ້າມັນບໍ່ຖືກຈັ່ງຊີ້ ມັນໄດ້ເດ້ ມັນຂີດ ມັນເສຍ. Hai cánh cửa này đều có hình chữ nhật này nên là hai cánh cửa này sẽ luôn song song với cả mặt này. Thì nó sẽ có hai cánh cửa này sẽ luôn song song với mặt này. Đường chứa bản lề. ເປີດອອກມາ ປະຕູເປີດອອກມາຍັງທະລາຍ. Thì đấy nó sẽ sinh ra là hai cái mép cửa này sẽ song song. Rồi, ok, đó là xử lý sửa hình ha. Thì có vị trí nào thì luôn, tức là dù như nào thì hai mép cửa cũng song song trong trường hợp này. Mà chúng ta thấy tình hình như thế nào nữa? Dù cửa đóng hay cửa mở, chúng ta thấy rằng vị trí của chúng luôn song song, trừ trường hợp là đóng vít vào. Đóng vít vào thì coi như là trùng nhau, đúng không? ເຮັດຈັ່ງໃດກໍໃຫ້ເຫັນ ເຊື່ອ ບໍ່ເຊື່ອບໍ່ໄດ້. ຄືວ່າເດັກນ້ອຍເຮົາເຊື່ອດີເນາະ ແຕ່ອາຈານເກັ່ງແຮງ ເປັນຫຍັງຄືບໍ່ຮັກເນາະ. Chúng ta sang hình thứ hai. Đó. Các bạn biết hình ảnh này chưa? Rồi. Hy vọng là cô trò chúng ta sẽ được Rồi, hình ảnh của chúng ta là hình ảnh từ cánh cửa đóng hay mở thì nó thường sẽ là ở vị trí chéo nhau, nhưng có cái hình ảnh lúc đầu tiên đó là hình ảnh cánh cửa mở ra. Anh em đang có một cái bảng chỉ đường, cái này được ngoài kia. ຄົນງານ ຄົນງານ ເປັນວ່າມັນເອົາມາຫຍັງ ເອົາມາຫຍັງ. Trước tiên thì chúng ta sẽ dễ ຜົນງານຂອງນັກຮຽນ ຫຼັງຈາກທີ່ໄດ້ໄປປະຕິບັດຕົວຈິງ ພາສາຫວຽດວ່າ ໃຈງຽບ ເຊິ່ງກາຍເປັນຜະລິດຕະພັນທີ່ສາມາດຈັບຕ້ອງໄດ້. ບອກເສັ້ນທາງເດ້. ໂອ້ ນີ້ປ້າຍສະແດງເຖິງເສັ້ນທາງ. ມັນກະເວົ້າເຖິງເວລາທີ່ມັນຂະໜານກັນ ມັນໄຂວ້ກັນ ຜົນງານຈາກການໃຈງຽບ. Viền trên này của Lào, hai cái mép viền màu xanh này. Đấy. Và còn đến với đường thẳng trùng ກໍເຖິງສອງແຜ່ນພຽງຂະໜານກັນ. Mép cờ của Việt Nam và mép cờ của Lào. Nó nằm ở trên đường thẳng Việt Nam. Tức là hai đường thẳng trùng nhau. Tiếp theo hai đường thẳng cắt nhau thì ກຸ່ມທີສາມນີ້ໃສ່ວິດີໂອເນາະ. Cho tổ ba để thuyết trình về sản phẩm của tổ con. Vậy thì trong những ngôi nhà bình thường thì chúng ta sẽ có hai loại cầu thang phổ biến. Một là cầu thang xếp chồng lên nhau và hai là cầu thang ກຸ່ມສຸດທ້າຍ ໄດ້ນຳສະເໜີເລື່ອງຜະລິດຕະພັນຂອງຕົນເອງ. Đây là chiếc xe đẩy hàng ບໍລິກູນເນາະ. Nó song song nhưng mà không ạ. ກຸ່ມນີ້ນຳໃຊ້ຢູ່ວິຊາເຄມີສາດ. ອັນນີ້ເຄມີ ທັງເຄມີທັງຟີຊິກ. Không, đây không phải là lắp song song. ພໍດີລົດຍົກນະ ກໍໃສ່ຍົກຂຶ້ນ ກໍໃສ່ song song với nhau. Và mặt trên, mặt dưới của chiếc xe đẩy hàng này cũng ເພື່ອໄປຜະລິດລົດຍົກ ຄືລົດຍົກຢູ່ໃນຊຸບເປີມາເກັດຫັ້ນນະ. ໃຊ່ ຟີຊິກ.